ພາໄປກ່ຽວເຂົ້າ. ໂອ້ ໄປກ່ຽວເຂົ້າ. ແມ່ນ ຮັບຈ້າງ ກ່ຽວເຂົ້າ ຮັບຈ້າງ. ໄດ້ມື້ເທົ່າໃດນ້ອງລະ? ມື້ລະແສນ. ມື້ລະແສນ. ໂດຍ. ເພິ່ນຈ່າຍເປັນວັນບໍ່? ເປັນວັນ. ຫຼືວ່າແບບກ່ຽວເໝົານີ້ມີບໍ່ ແບບເໝົາ? ບໍ່ເຄີຍໄປແບບເໝົາ. ໂອ້ ວັນລະແສນກີບນີ້ນະ? ໂດຍ. ໂອ້ ແສນກີບນີ້ຊື້ຫຍັງໄດ້ແດ່ນ້ອງລະ? ຊື້ຫຍັງໄດ້ນີ້? ຊື້ໄດ້ຢູ່ ຊື້ນົມແພມເພີດລູກໄດ້ຢູ່. ໂອ້ ຊື້ນົມແພມເພີດລູກເນາະ. ໂດຍ. ນົມກະແພັກໜຶ່ງປະມານນະ? ປະມານ 20 ພັນນີ້ແຫຼະ. ອໍ ນົມນະ? 20 ພັນ ໂດຍ. ນົມແພັກນ້ອຍບໍ? ແມ່ນ ແພັກນ້ອຍ. ອັນເລີກກັນມານີ້ເພິ່ນມາເສຍໃຫ້ບໍ່ນ້ອງລະ? ເສຍຄ່າດອງໃຫ້ເນາະ. ເພິ່ນເສຍໃຫ້ 2 ລ້ານເທົ່ານັ້ນແຫຼະ. ກັບງົວຕົວໜຶ່ງ. ໂອ້ ກັບງົວຕົວໜຶ່ງ. ມາເຮັດຮີດແລ້ວເລີຍ. ແລ້ວຮຽບຮ້ອຍເນາະ. ໂດຍ. ແຕ່ອັນນີ້ຖ້າເຈົ້າຊິມີຄອບຄົວໃໝ່ນີ້ກໍເປັນສິດຂອງເຈົ້າ. ແມ່ນ ເປັນສິດຂອງເຮົາເອງ. ເພິ່ນຊິບໍ່ໄດ້ມາຫຍຸ້ງມາກ່ຽວແລ້ວເນາະ. ແລ້ວແຕ່ເຮົາຕັດສິນໃຈເອງເຮົາ. ໂດຍ ໂດຍ ໂດຍ. ຕັດສິນໃຈເອງເນາະ. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທັງຝັ່ງໄທ ຝັ່ງລາວ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວຈັນ ລາຍການຮັກຂ້າມໂຂງອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ເຕີມພະລັງທຸກຄັ້ງທີ່ບ່າວຈັນມາຖ່າຍຄລິບ. ກ່ອນອື່ນບ່າວຈັນກໍຂໍກາບພໍ່ແມ່ພີ່ນ້ອງ ຝາກກົດໄລກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ບ່າວຈັນນຳແດ່ເດີທຸກຄົນເອີຍ ເພື່ອໃຫ້ບ່າວຈັນມີກຳລັງແຮງໃຈທຳຄລິບຕໍ່ໄປອີກເນາະ. ໂດຍເດີນທາງມາມື້ນີ້ ພໍ່ແມ່ພີ່ນ້ອງເອີຍ ກໍມາຫາ ຊຶ່ງມາຫາສາວໂສດໜ້າໃໝ່ ພໍ່ແມ່ພີ່ນ້ອງເອີຍ. ທາງນ້ອງເພິ່ນນີ້ກໍເປັນຄົນຜູ້ຈົບຜູ້ງາມ ພໍ່ແມ່ພີ່ນ້ອງເອີຍ ກໍເດີນທາງມາຮອດຈອດເຖິງບ້ານຂອງນ້ອງແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ກໍຍັງບໍ່ທັນໄດ້ຮູ້ຊື່ສຽງລຽງນາມຂອງນ້ອງເພິ່ນ ພໍ່ແມ່ພີ່ນ້ອງ ກໍຊິເຂົ້າໄປໂອ້ໄປລົມ ຫຼືເຂົ້າໄປຖາມຊື່ສຽງເພິ່ນພ້ອມໆກັນກັບ FC ເລີຍ ພໍ່ແມ່ພີ່ນ້ອງເນາະ. ໄປ ພໍ່ແມ່ພີ່ນ້ອງ ບໍ່ຕ້ອງເວົ້າຫຼາຍຢາຍຫ່າງເນາະ ໄປຕິດຕາມຮັບຊົມກັນເລີຍເນາະ. ໂດຍ ສະບາຍດີ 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 ຄົນຜູ້ຈົບຜູ້ງາມ. ກ່ອນອື່ນກໍຂໍອະນຸຍາດຖາມຊື່ກ່ອນເດີນ້ອງລະ. ໂດຍ ຊື່ຈັ່ງໃດເນາະ? ຊື່ນ້ອງໝໍເດີ. ນ້ອງໝໍ. ແມ່ນ. ອາຍຸຈັກປີແລ້ວນ້ອງໝໍ? ອາຍຸ 18 ປີ. 18 ປີ. ຍັງເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າແລ້ວ. ບໍ່ໄດ້ເຂົ້າແລ້ວ. ບໍ່ໄດ້ເຂົ້າແຕ່ດົນແລ້ວ. ອອກແລ້ວ. ແມ່ນ ອອກແລ້ວ. ໂດຍ ໂດຍ ອັນນີ້ຄືນ້ອງໝໍເນາະ. ເປັນຫຍັງນ້ອງຫຼ້າຄືຢາກອອກຄລິບ? ຢາກເປີດໂຕ ຢາກເປີດໃຈ ຫາຄົນລ້ຽງລູກຊ່ອຍ. ຢາກເປີດໂຕເປີດໃຈ. ໂດຍ. ຫາຄົນລ້ຽງລູກຊ່ອຍ. ແມ່ນ. ກະຊິຮັກເຂົານຳບໍ່ເຈົ້າ? ຮັກ. ຮັກ. ນ້ອງໝໍນີ້ເປັນຈັ່ງໃດ ເຄີຍມີຄອບຄົວມາກ່ອນບໍ່ນ້ອງ? ແມ່ນ ເຄີຍມີມາກ່ອນ. ເຄີຍມີຄອບຄົວມາກ່ອນ. ມີລູກຈັກຄົນນ້ອງລະ? ມີລູກຄົນໜຶ່ງ. ຄົນໜຶ່ງ. ມີຜູ້ບ່າວທາງບ້ານເຮົາບໍ່? ບໍ່ແມ່ນ ບໍ່ແມ່ນທາງບ້ານເຮົາ. ໂອ້ ບ້ານອື່ນ. ແມ່ນ. ໂດຍ ເລີກກັນມາໄດ້ຈັກປີແລ້ວນ້ອງລະ? ໄດ້ປີໜຶ່ງແລ້ວ. ປີໜຶ່ງແລ້ວ. ແມ່ນ. ໃຜເລີກກັນກ່ອນ? ຫັ້ນ ນ້ອງເປັນຄົນຢາກເລີກ ເພາະວ່າເຂົາແບບມັກໄປຫຼິ້ນໄປທ່ຽວ. ຄັນນອກໃຈວະ? ແມ່ນ. ໂດຍ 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 ຄັນນອກໃຈ ກໍເລີຍຕັດສິນໃຈເລີກເຂົາ. ແມ່ນ. ເປັນຈັ່ງໃດ ຄ່າດົງຄ່າດອງໄດ້ຊະນ້ອງລະ? ເສຍບໍ່? ຄ່າດອງກໍເຂົາເສຍໃຫ້ມື້ເລີກກັນກໍ 2 ລ້ານ. ໂອ້ 2 ລ້ານ ເງິນບ້ານເຮົານີ້ເນາະ. ໂດຍ. ລ້ານກີບ. ຕອນເລີກກັນກໍບໍ່ໄດ້ຕິດຕໍ່ຫາກັນເລີຍບໍ່? ບໍ່. ຂາດເລີຍ. ແມ່ນ ຕັດຂາດກັນເລີຍ. ຕັດຂາດກັນໄປເລີຍເນາະ. ໂດຍ. ໂດຍ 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 ກໍຄົນລຸ້ນລາວຄາວດຽວກັນນີ້ບໍ່? ເພິ່ນນະອາຍຸລຸ້ນອ້າຍແລ້ວ. ໂອ້ ອາຍຸລຸ້ນອ້າຍແລ້ວ. ແມ່ນ. ນ້ອງນີ້ຍັງ ປັດຈຸບັນກໍ 18 ປີຢູ່ເນາະ. ໂດຍ. ກໍສະແດງວ່າມີຄອບຄົວມາຕັ້ງແຕ່ອາຍຸນ້ອຍກວ່າ 18. ອາຍຸ 16 ປີ. ໂອ້ 16 ຢູ່ນຳກັນໄດ້ຈັກປີນ້ອງລະ? 3 ປີ. 3 ປີ ໄດ້ລູກຜູ້ໜຶ່ງ. ລູກ ສະບາຍດີລູກລະ. ສະບາຍດີລູກ. ສະບາຍດີລູກ. ສະບາຍດີ. ນ້ອງຊື່ຫຍັງນ້ອງນີ້? ນ້ອງເອັມມາ. ໂອ້ ເອັມມາບໍ? ໂດຍ. ໂອ້ ເອັມມາຈັກປີແລ້ວລູກ? ຫາກໍໄດ້ປີ 7 ເດືອນ. ປີ 7 ເດືອນ ຖືວ່າໃຫຍ່ ເວົ້າໄດ້ເນາະ. ເວົ້າໄດ້. ຍັງບໍ່ທັນ ຍັງບໍ່ທັນເວົ້າໄດ້. ຍັງບໍ່ທັນເວົ້າ. ໂດຍ. ໂດຍ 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 ກໍນ້ອງກໍເລີຍຕັດສິນໃຈມາເປີດໃຈ. ໂດຍ. ຫຼືວ່າບໍ່ມີຄົນມາລົມແລ້ວວ່າ ຕັ້ງແຕ່ເລີກກັນກັບແຟນ ຍັງບໍ່ມີຄົນມາຄຸຍມາຫຍັງ? ຍັງບໍ່ມີ. ຍັງບໍ່ມີເລີຍ. ແມ່ນ. ກໍເລີຍເປີດໃຈຫາບາດນີ້. ໂດຍ. ກະຊິຮັບເພິ່ນອາຍຸເທົ່າໃດນະນ້ອງລະ ຊິຮັບເພິ່ນໄດ້? ປະມານ 30 ຂຶ້ນໄປ. 30 ຂຶ້ນໄປ. ໂດຍ. ຂຶ້ນໄປຫາຮອດ 60 70 ເນາະ. ໂດຍ. ບໍ່ຕິບໍ່ນ້ອງລະ ເພິ່ນອາຍຸຫຼາຍ? ບໍ່ຕິ. ບໍ່ຕິ. ຂໍແຄ່ມີຄົນລ້ຽງລູກຊ່ອຍ. ຢູ່ກັບໃຜຊະ ຢູ່ເຮືອນນ້ອງລະ? ຢູ່ກັບແມ່ ແມ່ຕູ້ສອງຄົນ. ອໍ ແມ່ຕູ້. ໂດຍ. ແມ່ເດ້ ແມ່ບໍ່ໄດ້ຢູ່ບໍ່? ແມ່ເພິ່ນບໍ່ໄດ້ຢູ່ ເພິ່ນໄປເອົາຜົວຢູ່ໄທ. ໂອ້ ແມ່ເພິ່ນກໍມີຄອບຄົວໃໝ່. ໂດຍ. ກໍເລີຍຢູ່ກັບແມ່ຕູ້ສອງຄົນ. ຢູ່ກັບແມ່ຕູ້ເຖົ້າສອງຄົນຢູ່ເຮືອນນີ້ເນາະ. ໂດຍ. ບໍ່ໄດ້ເຮັດໄຮ່ເຮັດນາບໍ່ນ້ອງລະ? ບໍ່ໄດ້ເຮັດ. ບໍ່ໄດ້ເຮັດ. ໂອ້ ບໍ່ມີຄົນພາເຮັດ. ມີຄົນພາເຮັດ ຫາກມີໄຮ່ນາເນາະ. ໂດຍ ມີ. ເອົາເຂົ້າໃສກິນນ້ອງລະ? ບໍ່ໄດ້ ເພິ່ນຊື້ເອົາ. ອໍ ຊື້ເອົາ. ໂດຍ. ມີເງິນຊື້ກໍດີເນາະ. ໄປຫາຮັບຈ້າງກ່ຽວເຂົ້າແລ້ວກໍຊື້. ໂອ້ ຫາຮັບຈ້າງ ໂດຍ ກ່ຽວເຂົ້າແລ້ວກໍຊື້. ຫຼ້າຍັງກິນນົມຢູ່ບໍ່ນີ້? ກິນນົມແລັກຕາຊອຍ. ກິນນົມແລັກຕາຊອຍຢູ່ເນາະ. ໂດຍ. ໂດຍ ຍັງບໍ່ຢ່ານົມ. ຍັງ. ກິນນົມແລັກຕາຊອຍກໍຖືວ່ານົມທົ່ວໄປເນາະ. ໂດຍ. ກໍບໍ່ຍາກປານໃດດອກ ນົມແລັກຕາຊອຍ ຄືວ່າແຫຼະ. ເພິ່ນກິນມື້ຫຼາຍກ່ອງບໍ່ມື້ໜຶ່ງ? ກິນມື້ລະແພັກ. ມື້ລະແພັກໜຶ່ງ. ໂດຍ ກໍ ຄືຫົກກວດ. ຄິດວ່າເປືອງບໍ່ເຈົ້າ ຄິດວ່າຫຼາຍບໍ່? ເປືອງຢູ່ ກໍໃຊ້ໄປເດືອນໜຶ່ງປະມານ 700,000 ນີ້ແຫຼະ. ໂອ້ 700,000 ກີບ. ໂອ້ 700,000 ກີບ. ໂດຍ ຊື້ນົມນີ້ເນາະ. ໂດຍ. ກໍທັນຢູ່ຕິນ້ອງລະ ທັນຢູ່ບໍ່ ຫາເງິນທັນຢູ່ບໍ່? ບໍ່ ບໍ່ທັນ. ບໍ່ທັນ. ເພາະວ່າຕ້ອງ ບາງເທື່ອກໍຕ້ອງຊື້ເທື່ອລະໜ້ອຍໄວ້ເດ້. ໂອ້ ບາງເທື່ອກໍບໍ່ມີເງິນ. ໂດຍ ກໍຕ້ອງຊື້ເຂົ້ານຳເນາະ ເນາະ. ໂດຍ. ໄດ້ເຂົ້າ ໄດ້ເງິນແລ້ວກໍມາຊື້ເຂົ້ານຳ. ໂດຍ. ກໍຢູ່ໃນຄອບຄົວນີ້ມີກັນສາມຄົນນະນ້ອງເນາະ. ແມ່ນ. ໂດຍ ກໍມີທັງເຈົ້າ ແລ້ວກໍມີແມ່ຕູ້ ມີຫຼານນ້ອຍເນາະ. ໂດຍ. ມີກັນແຄ່ສາມຄົນ. ໂອ້ ອາຍຸບໍ່ກ່ຽວ ຂໍໃຫ້ຄົນທີ່ຮັກແທ້ເຂົ້າມາຫາເນາະນ້ອງເນາະ. ໂດຍ ແມ່ນ. ອໍ ມີສະເປັກບໍ່ນ້ອງລະ ມີບໍ່? ສະເປັກແບບໃດ? ສະເປັກກໍແບບບໍ່ເຈົ້າຊູ້ ແບບບໍ່ຫຼາຍໃຈ ບໍ່ມັກຫຼິ້ນ ບໍ່ມັກທ່ຽວ. ໂອ້ ສະເປັກຂອງນ້ອງຄືນີ້ເນາະ. ໂດຍ. ມີຊ່ຳນີ້ກໍຖືວ່າໂອເຄ. ໂດຍ. ຖ້າໃຜ ໂອເຄ ຮັກສາຂໍ້ນີ້ໄດ້ເນາະ. ແມ່ນ. ບໍ່ເຈົ້າຊູ້ ບໍ່ມັກຫຼິ້ນ ບໍ່ມັກທ່ຽວເນາະ. ໂດຍ. ຄືຢາກຮັກຈິງວ່າຊັ້ນຊະເນາະ. ແມ່ນ. ຖ້າທາງໜຸ່ມໄທເພິ່ນຢາກເອົາໄປຢູ່ນຳໄດ້ຊະນ້ອງລະ ແບບເພິ່ນມາສູ່ຂໍອີ່ຫຍັງຮຽບຮ້ອຍ ຊິໄປນຳເພິ່ນໄດ້ຢູ່ບໍ່? ກະໃນໃຈ. ບໍ່ ໄປບໍ່ໄດ້ ເພາະວ່າບໍ່ມີຄົນຢູ່ນຳແມ່ຕູ້ເດ້. ໂອ້ ໂດຍ. ແມ່ຕູ້ເພິ່ນກໍຢູ່ຜູ້ດຽວເດ້ ຖ້າສົມມຸດເຮົາໄປຫັ້ນນະ. ແມ່ນຢູ່ເນາະ. ໂດຍ. ແຕ່ກໍຖ້ານ້ອງຜູ້ນີ້ໃຫຍ່ນະ ອາດຊິບໍ່ແນ່ເນາະນ້ອງເນາະ. ໂດຍ ໂດຍ ແມ່ນ. ຖ້າຜູ້ນີ້ ນ້ອງຜູ້ນີ້ໃຫຍ່ ອີກຢ່າງລູກກໍຍັງນ້ອຍຢູ່. ໂອ້ ໂດຍ ມື້ນີ້ບໍ່ໄດ້ໄປທາງໃດມື້ນີ້ເນາະ. ແມ່ນ ບໍ່ໄດ້ໄປໃສມື້ນີ້. ແຕ່ປົກກະຕິໄປໃສນ້ອງລະ? ໄປພາໝູ່ໄປ ໝູ່ພາໄປກ່ຽວເຂົ້າ. ໂອ້ ໄປກ່ຽວເຂົ້າ. ແມ່ນ. ຮັບຈ້າງ. ກ່ຽວເຂົ້າ ຮັບຈ້າງ. ໄດ້ມື້ເທົ່າໃດນ້ອງລະ? ມື້ລະແສນ. ມື້ລະແສນ. ໂດຍ. ເພິ່ນຈ່າຍເປັນວັນບໍ່? ເປັນວັນ. ຫຼືວ່າແບບກ່ຽວເໝົານີ້ມີບໍ່ ແບບເໝົາ? ບໍ່ເຄີຍໄປແບບເໝົາ. ໂອ້ ວັນລະແສນກີບນີ້ນະ? ໂດຍ. ໂອ້ ແສນກີບນີ້ຊື້ຫຍັງໄດ້ແດ່ນ້ອງລະ? ຊື້ຫຍັງໄດ້ແດ່? ຊື້ໄດ້ຢູ່ ຊື້ນົມແພມເພີດລູກໄດ້ຢູ່. ໂອ້ ຊື້ນົມແພມເພີດລູກເນາະ. ໂດຍ. ນົມກໍແພັກໜຶ່ງປະມານເນາະ? ປະມານ 20,000 ນີ້ແຫຼະ. ອໍ ນົມນະ. 20,000 ໂດຍ. ນົມແພັກນ້ອຍບໍ່? ແມ່ນ ແພັກນ້ອຍ. ແຕ່ມື້ນີ້ບໍ່ໄດ້ໄປ ກໍຂາດລາຍໄດ້ເນາະ ມື້ນີ້ເນາະ. ໂດຍ ບໍ່ໄດ້ໄປມື້ນີ້. ຫຼືວ່າພັກຜ່ອນບໍ່? ພັກຜ່ອນ. ໄປທຸກມື້ເລີຍເນາະ. ໂດຍ. ໂດຍ ຄືບໍ່ໄດ້ໄປມື້ນີ້. ມື້ນີ້ພາໝູ່ພັກຜ່ອນກ່ອນ. ທັງຜູ້ບ່າວ ທັງຜົວເຈົ້ານີ້ເຄີຍເລີກກັນມາ ແລ້ວເພິ່ນມາເສຍໃຫ້ບໍ່ນ້ອງລະ? ເສຍຄ່າດອງໃຫ້ເນາະ. ເພິ່ນເສຍໃຫ້ 2 ລ້ານເທົ່ານັ້ນແຫຼະ. ກັບງົວຕົວໜຶ່ງ. ໂອ້ ກັບງົວຕົວໜຶ່ງ. ມາເຮັດຮີດແລ້ວເລີຍ. ແລ້ວຮຽບຮ້ອຍເນາະ. ໂດຍ. ແຕ່ອັນນີ້ຖ້າເຈົ້າຊິມີຄອບຄົວໃໝ່ນີ້ກໍເປັນສິດຂອງເຈົ້າ. ແມ່ນ ເປັນສິດຂອງເຮົາເອງ. ເພິ່ນຊິບໍ່ໄດ້ມາຫຍຸ້ງມາກ່ຽວແລ້ວເນາະ. ແລ້ວແຕ່ເຮົາຕັດສິນໃຈເອງເຮົາ. ໂດຍ ຕັດສິນໃຈເອງເນາະ. ແມ່ນ. ເຈົ້າ ເຈົ້າ ເຈົ້າ. ໄດ້ເຮັດໄຮ່ເຮັດນາ ບໍ່ໄດ້ເຮັດທໍ່ປີດຽວນີ້ບໍ່ ເດືອນນີ້ນະ? ກະປີກ່ອນໆເດ້ນ້ອງລະ. ປີກ່ອນໆກໍບໍ່ໄດ້ເຮັດຄືກັນ ເພາະວ່າປີກາຍນີ້ພໍ່ຕູ້ລາວກໍບໍ່ຢູ່ດີມີແຮງເລີຍ. ໂດຍ ເຈັບໂຊຢູ່. ໂດຍ ໂຊຢູ່ເນາະ. ແມ່ນ. ກໍເລີຍບໍ່ໄດ້ເຮັດໄຮ່ເຮັດນາ ຄືວ່າມີແຕ່ຊື້ກິນເນາະ. ໂດຍ. ຊື້ກິນກໍສ່ວນໃຫຍ່ເຈົ້າໄດ້ໄປຫາບໍ່? ໄປ. ໄປກໍເອົາລູກໄວ້ ເອົາໄປນຳບໍ່ລູກ? ເອົາໃຫ້ແມ່ຕູ້ເອົາ. ໂອ້ ໃຫ້ແມ່ຕູ້ເອົາໃຫ້. ໂດຍ ໄປຜູ້ດຽວ. ໄປຜູ້ດຽວ. ໄດ້ແສນໜຶ່ງ ໄດ້ແສນໜຶ່ງ ໃຊ້ໄດ້ຈັກມື້ເດ້ປະມານເນາະ ນ້ອງຫຼ້າເນາະ? ໃຊ້ໄດ້ປະມານສອງມື້ນີ້ແຫຼະ. ສອງມື້. ແມ່ນ ປະຢັດເລີຍເນາະ ປະຢັດສຸດໆ. ປະຢັດ. ບໍ່ ຖ້າເຮົາມີແຕ່ຜູ້ໃຫຍ່ເຮົານີ້ກໍຊິບໍ່ປະຢັດປານໃດເນາະ. ເພາະວ່າອັນນີ້ມັນເດັກນ້ອຍນຳເນາະ. ນີ້ເດັກນ້ອຍຕ້ອງຊື້ນົມຊື້ແພມເພີດເດ້. ໂອ້ຍ ຖ້າເພິ່ນບໍ່ໄດ້ກິນກໍເພິ່ນໄຫ້. ໂດຍໆໆ ບໍ່ໄດ້ກິນນົມແມ່ບໍ່ນ້ອງຫຼ້າ? ບໍ່ ອອກຕັ້ງແຕ່ 6 ເດືອນ. ເພິ່ນບໍ່ໄດ້ກິນນະ. ໂດຍໆໆ ບໍ່ໄດ້ກິນນົມແມ່. ຖ້າວ່າມີທັງໜຸ່ມໆມາຄຸຍເດ້ຊະນ້ອງຫຼ້າ ຈະຕັດສິນໃຈໄວ້ບໍ່ນ້ອງ? ແນວໃດ? ຖ້າເພິ່ນຢາກມາແບບຈິງແບບຈັງເດ້ນ້ອງຫຼ້າ ໃຊ້ເວລາຈັກເດືອນ? ດົນບໍ່? ເວລາຄົບກັນບໍ່? ໂດຍ ເວລາຄົບກັນໃຊ້ເວລາຈັກເດືອນນ້ອງຫຼ້າ? ປະມານສອງສາມເດືອນ ກໍກະວ່າອ່ານໃຈກັນອອກກະໄດ້ແຫຼະ. ອໍ ສອງສາມເດືອນ ຖ້າອ່ານໃຈກັນອອກເນາະ. ໂດຍ. ບາງເທື່ອກໍອາດຊິບໍ່ແນ່ເນາະນ້ອງຫຼ້າເນາະ. ກະເບິ່ງໄປກ່ອນ ເຮົາເຄີຍມີອະດີດແບບນີ້ ເຄີຍເປັນແມ່ຮ້າງ ເຮົາກໍຕ້ອງເລືອກແດ່. ໂດຍໆໆ ເຄີຍຖືກມາເນາະ. ໂດຍໆ. ເຄີຍຜິດພາດ. ແມ່ນ ເຄີຍຜິດພາດມາ. ໂດຍໆ. ຖ້າວ່າບໍ່ເລືອກກະຫາແບບ ຖ້າວ່າບໍ່ເລືອກກະຊິມີຄົນແບບຢ້ານວ່າເຂົາບໍ່ຮັກລູກເຮົາແບບນີ້. ເຮົາຕ້ອງເລືອກແດ່. ໂດຍໆໆໆ. ແຕ່ຄົນຈິງໃຈກັບເຮົາ ຮັກລູກເຮົາກະຄົບໄດ້. ແມ່ນ ແລ້ວກະຮັບໃນຄອບຄົວທີ່ ແມ່ນ ສິ່ງທີ່ເຮົາເປັນຢູ່ເນາະຕອນນີ້ເນາະ. ໂດຍ. ໂດຍ ຄອບຄົວຂອງນ້ອງນີ້ກໍຄືລຳບາກຢູ່ຕອນນີ້ເນາະນ້ອງເນາະ. ໂດຍ ລຳບາກ. ແມ່ນ ຂາດຫຼາຍຢ່າງຢູ່ເນາະ. ໂດຍ. ຂາດເຂົ້ານຳວ່າຊັ້ນຊະເນາະ. ແມ່ນ ແມ່ນ. ໃນທີ່ສຸດນີ້ຄືເຂົ້າກິນບໍ່ມີນ້ອງລະເນາະ. ໂດຍ ບໍ່ມີ. ກັບນົມໃຫ້ລູກເນາະນ້ອງເນາະ. ໂດຍ. ເຈົ້າ ເຈົ້າ ກໍດີເທົ່າວ່າມີແຕ່ຜູ້ດຽວລູກເນາະ ຄັນວ່າມີຫຼາຍຄົນນີ້ຊິຫຍຸ້ງໄປກວ່ານີ້ເນາະ. ແມ່ນ ດີເທົ່າມີຜູ້ດຽວ. ໂດຍ ໂດຍ ກໍຕັດສິນໃຈໄວເນາະ. ໂດຍ. ແລ້ວກໍເລືອກ ມື້ນີ້ຕໍ່ໄປກໍຊິເລືອກຄົນທີ່ຈິງໃຈບາດນີ້ເນາະ. ແມ່ນ ແມ່ນ ຄົນຈິງໃຈ ຄົນຮັກເຮົາແທ້ ແລ້ວກໍຮັກລູກເຮົາ. ແຕ່ຜ່ານມາກໍຄິດວ່າຊິແນ່ແຫຼະນ້ອງລະເນາະ. ຄິດວ່າຊິແນ່ແຫຼະ. ຄິດວ່າເພິ່ນຈິງໃຈ ແຕ່ມັນກໍຜິດພາດໄປເນາະ. ແມ່ນ. ກໍບໍ່ເປັນຫຍັງນ້ອງຫຼ້າ ຍັງມີໂອກາດເນາະ. ໂດຍ ເພາະວ່າເຮົາໜຶ່ງມາອີກກໍຍັງນ້ອຍຢູ່ເນາະ. ໂດຍ. ໂດຍ ອາຍຸຍັງນ້ອຍຢູ່. ເນາະ. ໂອ້ ກໍໃຊ້ເວລາບໍ່ດົນເນາະນ້ອງເນາະ. ໂດຍ. ມີແຕ່ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ສົນໃຈຢາກຈະຊ່ອຍເຫຼືອຄອບຄົວຂອງນ້ອງພ້ອມ ພໍ່ແມ່ພີ່ນ້ອງ ເພາະວ່າທາງນ້ອງນີ້ກໍຂາດເຂີນຫຼາຍຢ່າງຢູ່ເນາະ ເພາະວ່າເປັນແມ່ລ້ຽງດ່ຽວ ກໍ ແມ່ນ ແມ່ກໍອາຍຸຍັງນ້ອຍ ພໍ່ແມ່ພີ່ນ້ອງເອີຍ ໄວ 18 ປີເອງເນາະນ້ອງເນາະ. ໂດຍ. ແຕ່ວ່າມີຄອບຄົວຕັ້ງແຕ່ເຂົ້າໂຮງຮຽນບໍ່ຈັກນ້ອງລະ? ຕອນເຂົ້າໂຮງຮຽນບໍ່? ບໍ່ ຕອນເຮົາອອກໂຮງຮຽນນະ. ໂອ້ ຕອນອອກແລ້ວ. ໂດຍ. ໂດຍ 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 ບໍ່ມີຫຍັງຫຼາຍນ້ອງລະ ກໍຊິໄດ້ຖາມນ້ອງສ່ຳນີ້ກ່ອນເນາະ. ໂດຍ. ກໍໄວ້ເຈີກັນໃນຮອບໜ້າເນາະນ້ອງເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ. ເອົາໄວ້ຊື້ປຸລູກຫຼ້າ. ເກັ່ງ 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 ຈຸບບໍ່ປຸຫາ ຈຸບບໍ່? ເຈົ້າ. ໂອເຄ ໂອເຄ ພໍ່ແມ່ພີ່ນ້ອງເອີຍ ຫຼັງຈາກທີ່ໂອ້ລົມກັບສາວໂສດໄວ 18 ປີ ພໍ່ແມ່ພີ່ນ້ອງເອີຍ ສາວແມ່ຮ້າງລູກໜຶ່ງເນາະ ກໍຄືນ້ອງໝໍ ພໍ່ແມ່ພີ່ນ້ອງເອີຍ ຖ້າ FC ທ່ານໃດເນາະ ສົນໃຈຢາກຈະຊ່ອຍເຫຼືອທາງຄອບຄົວຂອງນ້ອງໝໍ ຫຼືວ່າຢາກຈະເອົາໄປເປັນຄູ່ຮັກ ພໍ່ແມ່ພີ່ນ້ອງເອີຍ ກໍຕິດຕໍ່ມາທາງຊ່ອງ YouTube ບ່າວຈັນ ລາຍການຮັກຂ້າມໂຂງໄດ້ ພໍ່ແມ່ພີ່ນ້ອງເອີຍ. ກໍຍິນດີທີ່ຈະເປັນສະພານຮັກ ຫຼືວ່າສະພານບຸນໃຫ້ກໍໄດ້ ພໍ່ແມ່ພີ່ນ້ອງເນາະ ເພາະວ່າຄອບຄົວຂອງນ້ອງນີ້ກໍໜ້າສົງສານເລີຍທີດຽວ ພໍ່ແມ່ພີ່ນ້ອງ ເພາະວ່າເພິ່ນລ້ຽງລູກດ່ຽວ ພໍ່ແມ່ພີ່ນ້ອງ ຕອນນີ້ເນາະ ເພິ່ນກໍຕ້ອງການຄົນທີ່ຮັກແທ້ ພໍ່ແມ່ພີ່ນ້ອງ ຫຼືວ່າຄົນທີ່ຮັກຈິງເນາະ ເພາະວ່ານ້ອງຄົນນີ້ເພິ່ນກໍຕ້ອງການຄົນທີ່ວ່າຮັກຄອບຄົວແທ້ໆ ພໍ່ແມ່ພີ່ນ້ອງ ເພາະວ່າເພິ່ນຕັດສິນໃຈແລ້ວ ພໍ່ແມ່ພີ່ນ້ອງ ເພິ່ນຊິມີຄອບຄົວໃໝ່ນີ້ ເພິ່ນກໍຕ້ອງດູຄົນລັກສະນະທີ່ວ່າໃຈດີ ພໍ່ແມ່ພີ່ນ້ອງ ຫຼືວ່າຄົນທີ່ດູແລກັນແລະກັນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຈັ່ງໃດກໍຂໍຂອບບຸນຂອບຄຸນ ຂໍຂອບມົກຂອບໃຈທາງ FC ຫຼາຍໆເນາະ ທີ່ຕິດຕາມຊົມຊ່ອງບ່າວຈັນ ລາຍການຮັກຂ້າມໂຂງມາຕະຫຼອດເນາະ. ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ ກະຊິໄດ້ຈົບໄວ້ສ່ຳນີ້ກ່ອນເນາະ ກໍຄ່ອຍເຈີກັນໃນຄລິບໜ້າເນາະ. ເວົ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ກ່າວຄຳວ່າສະບາຍດີ ສະບາຍດີ.